ະບາຍດີທຸກຄົນ, ມື້ນີ້ສຸລິນຊິພານ້ອງໂທນກັບນ້ອງທິນໄປກິນບຸບເຟທະເລຢູ່ສີຫອມ ສະຫຼອງຍອດຜູ້ຕິດຕາມໃນຕິກຕັອກ 1 ລ້ານຜູ້ຕິດຕາມ. ສຸລິນກໍຂອບໃຈທຸກຄົນເດີທີ່ຕິດຕາມ ແລະ ຊັບພອດສຸລິນນ້ອງໂທນມາຕະຫຼອດ, ບໍ່ວ່າຈະເປັນ FC ທັງຝັ່ງໄທ ແລະກະຝັ່ງລາວ, ຂອບໃຈຫຼາຍໆເດີ. ຕອນນີ້ສຸລິນກະໄດ້ມາຮອດຮ້ານແລ້ວເດີທຸກຄົນ. ລືມບອກເນາະທຸກຄົນ, ມື້ນີ້ເຮົາມາກັບອ້າຍແອມ ແລະກະນ້ອງໂທນ ແລະກະເມຍຂອງອ້າຍແອມເດີ. ດຽວສຸລິນຊິພາໄປເບິ່ງວ່າອາຫານໃນຮ້ານເພິ່ນມີຫຍັງແດ່. ຍ່າງເຂົ້າມາໃນຮ້ານ ເຮົາກໍຈະເຫັນກຸ້ງເລີຍທຸກຄົນ, ມີໂຕໃຫຍ່ໆ, ປາແຊລມອນ, ມີຫອຍແຄງ. ໂຊນນີ້ຈະເປັນໂຊນຊີ້ນເດີທຸກຄົນ, ມີໝູສາມຊັ້ນ, ມີຫຼາກຫຼາຍຢ່າງເລີຍທຸກຄົນ. ພາຍໃນຮ້ານເພິ່ນກະຈະຄຶກຄື້ນໜ້ອຍໜຶ່ງເດີທຸກຄົນ, ເພາະວ່າຄົນຫຼາຍ, ແຕ່ລະມື້ຄົນຫຼາຍ, ເພາະວ່າອ້າຍແອມມາສອງສາມເທື່ອແລ້ວ, ເພິ່ນວ່າຄົນກະຫຼາຍຄືເກົ່າ. ທ້າຍສຸດສຸດທ້າຍນີ້ກໍຕ້ອງຂອບໃຈອ້າຍແອມເດີ ທີ່ພານ້ອງມາກິນຂອງແຊບໆ ພຽງລາຄາ 399,000 ກີບທຸກຄົນ, ໂຄດຄຸ້ມ. ສຳລັບໃຜທີ່ຢາກກິນອາຫານທະເລແບບຄົບຈັດເຕັມຄຸ້ມ, ສຸລິນແນະນຳເລີຍ ຫຼັງຕະຫຼາດສີຫອມເດີທຸກຄົນ. ສຳລັບທ່ານໃດທີ່ມາບໍ່ຮອດຈອດບໍ່ເຖິງ, ເບີໂທຕາມນີ້ເລີຍເດີ.